ເຫັນບໍ່? ຂີ້ກະເດືອນເຮົາເອົາມາແລ້ວເດ້ພີ່ນ້ອງເອີຍ. ພຸ້ນ ເປັນດິນມີຂີ້ກະເດືອນເດ້ພຸ້ນນະ ນ້ຳເຫັນບໍ່? ນ້ຳກໍຍັງຊຶມເລີຍເດ້ພີ່ນ້ອງ ເຫັນໄໝ? ຂະໜາດບໍ່ແມ່ນຍາມຝົນ ລອງເບິ່ງເນາະ ບາງເທື່ອເຮັດນາໄດ້ນີ້ ເຮັດອັນໜອງປາໄດ້ແຮງຄັກແຫຼະ. ໜອງປານີ້ເຮົາຈະໄດ້ຊອກເບິ່ງຈຸດທີ່ກະວ່າມັນເກັບນ້ຳພີ່ນ້ອງເອີຍ. ນີ້ເຫັນບໍ່? ນ້ຳນີ້ກໍຖືວ່າມີນ້ຳເດ້ພີ່ນ້ອງເອີຍເນາະ. ນີ້ ອັນນີ້ບໍ່ຮູ້ອອກມາຈາກຫຍັງນີ້ ແຕ່ເປັນບໍ່ນ້ຳພີ່ນ້ອງເອີຍນະ. ໂອ້ ແທ້ໄດ໋ນີ້ນະ. ໂອ້ ເຮັດໜອງປາໄດ້ແທ້ພີ່ນ້ອງ. ເອົາລົດຈົກໆຈັກ 2 ແມັດເນາະ ຫຼືວ່າມັນອອກມາຈາກຮາກໄມ້ບໍ ຫຼືວ່າຈັ່ງໃດ? ລອງເບິ່ງຕົວຈິງເນາະພີ່ນ້ອງເນາະ. ເຮັດນາໄດ້ບໍ່ນີ້? ປີນີ້ບໍ່ທັນເຮັດເທື່ອບໍ? ປີນີ້ບໍ່ເຮັດເທື່ອ. ໂດຍ ເອົາທຶນມັນກ່ອນຫວາ. ແມ່ນລະ ເອົາປູກເອົາອັນນັ້ນໃຫ້ກ່ອນ ເພາະວ່າມັນບໍ່ຮູ້ວ່າຈະໝົດເທົ່າໃດນະ. ບໍ່ງາມເນາະ ຢູ່ເທິງພີ້. ປີໜ້າຄ່ອຍວ່າກັນຕໍ່ພີ່ນ້ອງທາງນັ້ນເນາະ. ປີນີ້ນີ້ເວົ້າທາງນີ້ກ່ອນ. ນີ້ ໄຖໝົດລະນີ້. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີນ້ອງເຂີຍ. ສະບາຍດີ. ໂອ້ ເຮັດຫຍັງກິນຕອນເຊົ້ານີ້? ອັນ ອ່ອມຊີ້ນໝູໃສ່ຜັກ. ໂອເຄ ໂອເຄ ພີ່ນ້ອງເອີຍ ດຽວຊິໄປກວດກາເບິ່ງບ່ອນເຮົາຊິຈູດອັນມື້ນີ້ກ່ອນເນາະ ເພາະມື້ວານນີ້ຝົນຕົກມາເນາະ. ເພາະວ່າຝົນຕົກເຕືອນມາອີກແລ້ວພີ່ນ້ອງເອີຍ ເພາະວ່າ ໂອ້ຍ ເຫັນປ່ອງອັນລາວນີ້ຄິດຮອດອັນໄອ້ນູນເນາະ. ເອົາ ຢ່າຟ້າວເປີດແມ່. ເອົາໂຕໂຕ ສາລີ ຄ່ອຍສຽບ. ອັນນີ້ກໍອາບນ້ຳອາບໃນຄູ່ມື້ລະ ສຸດຍອດເນາະ. ໂອ້ຍ ຊິຕັດຜົມມັນກໍບໍ່ຕັດ. ມື້ອື່ນກຽມໄດ໋ ມີແຂກຊິມາຢາມຫຼາຍເດ້ມື້ອື່ນນີ້. ເດີ ນັ້ນນະເດີ ອ້າຍໄປເບິ່ງສວນກ່ອນເດີ. ໂອ້ ມາຊ່ວຍນະ. ມາຊ່ວຍຈັດໃຫ້ ນີ້ຈັດໃຫ້ ຕັດບໍ່? ລາວບໍ່ຕັດນ້ອງ ລາວບໍ່ຢາກໃຫ້ຕັດ. ບໍ່ຕັດນີ້ ບໍ່ຕັດ. ອ້າຍຖາມລະ ລາວບໍ່ຕັດ. ໂອ້ ກະເອົາຈົ່ງເປັນແບບອັນ ແບບລາວເນາະ. ນັ້ນແຫຼະພີ່ນ້ອງເອີຍ ເພາະວ່າຊິໄດ້ໄປເບິ່ງບ່ອນຈຸດໄຮ່ຈຸດສວນເນາະ ເພາະວ່ານີ້ພີ່ນ້ອງເຫັນບໍ່ ດິນກໍຍັງແບບຊຸ່ມໆຢູ່. ຟ້າອາກາດກໍແຈ້ງມາອີກຕື່ມສອງມື້. ໂອ້ ຕື່ມສອງມື້ຂ້າງໜ້າຈະມີພາຍຸເຂົ້າອີກແລ້ວ. ປ້າ ພີ່ນ້ອງບໍ່ເຂົ້າໃຈວ່າປີນີ້ແມ່ນແນວໃດ ພາຍຸຝົນເຂົ້າມາຕະຫຼອດແມ. ເວົ້າມາແລ້ວຂົນໜາວແຕກພີ່ນ້ອງເອີຍ. ເຫັນຂ່າວຢູ່ຕ່າງປະເທດເຮົາເນາະ ທາງພະມ້າ ທາງໄທ ທາງລັດເທນເນຊີເນາະ ຢູ່ທາງສິງກະໂປບໍ ອີ່ຫຍັງຕ່າງຫຼາຍໆຢ່າງ ຫຼາຍໆຂ່າວເນາະພີ່ນ້ອງ. ໂອ້ໂຖ ໜ້າເປັນຫ່ວງ. ໂອ້ເນາະ ອັນນີ້ແມ່ນເຂົາເຈົ້າຖອຍລົດມາຢຽບເດ້ນີ້ນະ. ໂອ້ ໄດ້ເອົານັ້ນມາຕັ້ງຂຶ້ນດີໆກ່ອນ. ນີ້ ຕົງພາວໄຟເດ້ນີ້ນະເນາະ ໜຶ່ງໃສ່ເອົາເນາະ ເອົາຫຍັງມາຄ້ຳກ່ອນ ເພາະຕອນນັ້ນນີ້ຈະປິດພີ່ນ້ອງເນາະ ປິດເລີຍທີນີ້ ເພາະວ່າທາງຈະຂຶ້ນທາງເທິງ ແລ້ວກໍເຮັດທາງຂ້າມອີ່ຫຍັງຕ່າງຢູ່ ເຮັດປະຕູອອກຢູ່ເທິງຫັ້ນ ເປັນປະຕູນ້ອຍໃຫ້ເຂົາເຈົ້າເນາະ. ອັນນີ້ກໍຊິແມ່ນເອົາກ້ວຍເອົາອີ່ຫຍັງມາປູກໃຫ້ມັນເປັນຮົ່ມ ເປັນສວນກ້ວຍສວນຄົວຂອງເຂົາເຈົ້າ. ຢູ່ຝັ່ງນັ້ນກໍຊິເຮັດລູກໄກ່ ຄ່ອຍພັດທະນາ ຄ່ອຍເບິ່ງຄ່ອຍແຍງໄປນະພີ່ນ້ອງເອີຍ. ຊ່ວງນີ້ກໍເຫັນໄດ້ຝົນຕົກເນາະ ຝົນຕົກມາຄ່ອນຂ້າງວ່າຈະຕະຫຼອດເດ້. ແຕ່ວ່າມາເບິ່ງເລື່ອງໄຮ່ເລື່ອງນາເຮົາຕໍ່ພີ່ນ້ອງເອີຍ. ໂອ້ ມື້ວານນີ້ກໍເວົ້າເລື່ອງແມວພີ່ນ້ອງເອີຍ ບ່າວບຸນນຳໄດ້ໂພສເຟສບຸກເນາະ ຜູ້ໃດທີ່ຕິດຕາມທາງເຟສກໍຊິເຂົ້າໃຈເນາະ. ບາງເທື່ອມາຂີ່ລົດ ບາງເທື່ອກາຍຫັ້ນໜ້ອຍໜຶ່ງ ກໍວ່າວິດເຮົາ ລາວເອົາແມວນະ ໃສ່ເປັນເປົາພີ່ນ້ອງ ມາຖອກພີ່ນ້ອງເອີຍ ຖອກປະ ຖອກປະ. ດຽວນີ້ແມວປັກຫຼາຍໆ ພີ່ນ້ອງ ຢູ່ບ້ານພໍ່ທອງເຫຼືອງນະ ຖອກປະ ຖອກປະ ເພິ່ນວ່າມາໂພດວ່າຊັ້ນ. ບາງເທື່ອກໍມາຮອດແຄ່ນີ້ແລ້ວກໍມາໂພດ ມາຖອກ. ບ່າວບຸນນຳໄດ້ໂພສຄລິບຫັ້ນແຫຼະວ່າ ຖ້າວ່າຈັບໄດ້ ຜູ້ໃດຍັງເຮັດແບບເກົ່ານີ້ ຊິໄດ້ເອົາເກັບທຸກໂຕ ເອົາໄປຖອກໃສ່ເຮືອນຫຼັງນັ້ນຄືນແຫຼະ. ພໍລ້ຽງພໍຕ້ອງເລື່ອງເຮົາກໍບໍ່ໄຫວແລ້ວພີ່ນ້ອງເອີຍເນາະ. ກໍບໍ່ແມ່ນວ່າລັງກຽດສັດ ບ່າວບຸນນຳເປັນຄົນຮັກສັດພີ່ນ້ອງເອີຍ ແຕ່ວ່າຄືວ່າມັນບໍ່ຖືກແນວລະ ເອົາມາຫຼາຍໂພດ ເອົາມາແບບຜະເດັດການ ເອົາມາແບບຄວາມຂີ້ຄ້ານມາໃສ່ຕົວເອງ ບໍ່ໄດ້ພີ່ນ້ອງເອີຍເນາະ. ເບິ່ງກາງຄືນນີ້ນອນບໍ່ໄດ້ເລີຍພີ່ນ້ອງ ບໍ່ຈັກແມວກັດກັນ ໂຕໃໝ່ມາເຫັນໂຕເກົ່າ ໂຕເກົ່າມາເຫັນໂຕໃໝ່ຢູ່ຫັ້ນເດ້ ກັດກັນ ແລ້ວກໍແມ່ນເປາະປ່ຽງຂອງຢູ່ຂອງກິນ. ຊີ້ນນີ້ເຮົາບໍ່ມີຕູ້ເຢັນເດ້ພີ່ນ້ອງເນາະ ເຮົາຊື້ມາ ມາຍ່າງມາຕາກແດດໄວ້ ກໍແມ່ນໝົດເລີຍພີ່ນ້ອງ ຊີ້ນເນາະ ເອົາໄວ້ຖ້ວຍໄວ້ບ່ວງໃສ່ມັນກໍຫຸບັງນີ້ ເຊັ່ນນີ້ບາງຄົນກໍໄປຮອດຕີນພູຫັ້ນ ບໍ່ກະວ່າເຮົາບໍ່ເຫັນ ແລ້ວກໍຖອກ ມັນກໍແລ່ນສະ ແລ່ນເຂົ້າປ່າ ແລ່ນໄປພີ້ແດ່ພີ່ນ້ອງເອີຍ ໂຕໃດຄຸ້ນແດ່ກໍເຂົ້າມາຫາເຮົາ. ທາງເທິງມັນເຕັມແຕ່ແມວພີ່ນ້ອງ ດຽວນີ້ຢູ່ໃນປ່ານະ ໂອ້ໂທ້ ພິລຶກພິໂລໂພດ ນິໄສຄົນເຮົານີ້ມັກງ່າຍກໍມັກງ່າຍເຫຼືອເກີນເນາະ. ໂອ້ ຄືເຫັນຂີ້ອັນນີ້ຢູ່ນີ້ແຫຼະ ບໍ່ແມ່ນອັນທາງສອດພີ້ລະບໍ່? ບໍ່ແມ່ນເດ້ເນາະ ທາງນີ້ບ່າວບຸນນຳຈະໃຫ້ມັນມາສອດນີ້ເນາະ ໃຫ້ມັນມາສອດຢູ່ນີ້ ພໍເອົາທໍ່ມາໃສ່ນີ້ ແລ້ວເຮັດລົດຂ້າມນີ້ພີ່ນ້ອງເອີຍເນາະ ລົດຂ້າມນີ້ ນີ້ບໍ່ແມ່ນເນາະ ເພາະເມື່ອວານນີ້ກໍຄື ໂອ້ຍ ພີ່ນ້ອງ ບໍ່ຮູ້ວ່າຈະໝົດເທົ່າໃດພີ່ນ້ອງເອີຍ ບໍ່ຮູ້ວ່າຈະໝົດເທົ່າໃດ ທົ່ວມາຮືມາມ້ຽນລະພີ່ນ້ອງເອີຍ. ໄປເບິ່ງພາບບັນຍາກາດຕອນເຊົ້າກັນ. ຄັນວ່າເຂົ້ານີ້ກໍບໍ່ໄດ້ພີ່ນ້ອງ ເພາະມັນຈະເປັນບ່ອນອັນກາງນາເຮົາເດ້ ບ່າວບຸນນຳຈະເຮັດອັນເປັນທາງລົດຕັດທາງຫົວໄຮ່ມາເລີຍເນາະ ມາສອດນີ້ ເພາະລົດມັນເຂົ້າຂົນສິນຄ້າອີ່ຫຍັງໄດ້ ເພາະວ່າຄັນຢູ່ນີ້ມັນສຳຖືກກາງໄຮ່ກາງນານະພີ່ນ້ອງເອີຍເນາະ. ປາດ ພີ່ນ້ອງ ດີໃຈທີ່ໄດ້ດິນງາມພີ່ນ້ອງນະ. ອັນນີ້ກໍຊິພາເຂີຍມາຈູດມື້ນີ້ ຈູດມັນໝົດເລີຍ ຈູດຕອນສວຍເນາະ ໃຫ້ມັນ ປີໜ້າມັນຄ່ອຍວ່າກັນວ່າເລື່ອງເຮັດນາພີ່ນ້ອງ. ປີນີ້ບ່າວບຸນນຳຢາກຮູ້ວ່າມັນເປັນແບບໃດ ອັນນັ້ນເປັນບ່ອນຫາກິນເຮົາ ເປັນບ່ອນປານາເຮົາເດ້ພີ່ນ້ອງ ປາຫຍັງເກາະເພິ່ນເອີ້ນນະ ບ່ອນອັນເປັນສວນຄົວເຮົານະເນາະ. ປ່າໄມ້ບົງໄມ້ໄລ່ ອັນນີ້ກໍຊິໄໝ້ຢູ່ຫວາພີ່ນ້ອງເອີຍ ຈູດເນາະ ແນວໃດກໍຈະໄດ້ຈູດ ຄັນບໍ່ໄໝ້ແລ້ວກໍແມ່ນປະໄວ້ ປີໜ້າມັນ ນີ້ເຮັດນານີ້ເຮົາ ເຂດນີ້ມັນລ່ອງເດ້ນີ້ ເຂດນີ້ນີ້ ກໍຊິປະມັນແຫ້ງ ແລ້ວກໍຊິຈູດ ໂອ້ ໄມ້ຮາກອັນນີ້ເດ້ ຄືຊິບໍ່ນັ້ນຕິພີ່ນ້ອງ ບໍ່ໄໝ້ດອກເນາະ ບໍ່ໄໝ້ເຮົາກໍໄດ້ແຫຼະ ໄດ້ສ່ຳນີ້ກໍໂອເຄລະ. ປູກສາລີປູກຫຍັງກໍໜ້າຈະໄດ້ ເພາະວ່າພຽງຂະໜາດເລີຍພີ່ນ້ອງເນາະ ທາງນັ້ນບໍ່ເຮັດຄັນນາເລີຍ ປີໜ້າເຮົາກໍຈະມາໄຖເຮັດຄັນຄູແບບນີ້. ໂອ້ ພີ່ນ້ອງເອີຍ ກວ້າງຂວາງຂະໜາດເລີຍພີ່ນ້ອງເອີຍ ພູມໃຈ ພູມໃຈ ເຮັດແລ້ວເກີດຄວາມພູມໃຈຫຼາຍ. ດຽວເຮົາຈະໄປຢູ່ທາງນັ້ນເນາະ ຕອນນີ້ມັນມຸມແສງມັນຈະຍັງຍ້ອນເນາະ ມັນຈະບໍ່ເຫັນດີ ໄປຢູ່ທາງນັ້ນເບິ່ງພີ່ນ້ອງເອີຍ. ຕອນນີ້ມາເລາະເບິ່ງເຂດນີ້ ເຂດນີ້ກໍແມ່ນເປັນບ່ອນທີ່ວ່າຫາໜໍ່ເນາະພີ່ນ້ອງເນາະ ເປັນປ່າໜໍ່ຈົ່ງໄວ້ ພຸ້ນ ບໍ່ອຶດບໍ່ຢາກພີ່ນ້ອງເອີຍ ຕອນໜ້າ ພໍ່ຕ້ອງເຫຼືອງເຮົາເອີຍ ດີໃຈເດ້ເນາະ. ທ່ານນະເປັນບ່ອນທີ່ວ່າ ແຕ່ວ່າກະພຽງໝົດພີ່ນ້ອງ ແຕ່ກະໄວ້ເປັນບ່ອນຫາກິນ ໄວ້ປ່າໜໍ່. ເຮີ ສຽງມັນຫຍັງ ຄືເຜິ້ງນີ້ແຫຼະ. ອັນນີ້ໜໍ່ໄລ່ເດ້ນີ້ນະ ນີ້ພີ່ນ້ອງເນາະ ກໍຈຳເປັນພີ່ນ້ອງ ເພາະມັນຢູ່ຂອບເຂດທີ່ເຮົາຈະປູກໄຮ່ປູກນາເຮົາລະນີ້. ໂອ້ ໝາກກະບົກ ສາລີບໍ່ໃຫ້ເວົ້າເລີຍພີ່ນ້ອງເນາະ. ໂອ້ ອັນນີ້ຈະໄດ້ມາຄັ້ນ ຄັ້ນ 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 ແປງດີໆກ່ອນ. ນີ້ ສາລີແທ້ບໍ່ມີບັນຫາ ປີທີໜຶ່ງພີ່ນ້ອງເອີຍເນາະ. ຄັກເດ້ ໂອ້ ດິນນີ້ສຸດຍອດໃນຄວາມງາມພີ່ນ້ອງເອີຍ. ປາດໂທ້ ພຽງແທ້ເອົາວ່າພີ່ນ້ອງ ງາມເອົາແທ້ເອົາວ່າ. ນີ້ ດິນບໍ່ເຄີຍເຮັດຫຍັງມາກ່ອນ ຄວາມງາມບໍ່ໃຫ້ເວົ້າພີ່ນ້ອງ. ອັນນີ້ເຮົາກໍຊິໄດ້ສຸມຈູດອອກ ເອົາຈັກມາຂັນດີໆນີ້. ເພາະວ່າຈັກແມ່ເຈວອນເພິ່ນກໍປະກອບສ່ວນໜຶ່ງເຄື່ອງເດ້ພີ່ນ້ອງເອີຍ. ເພິ່ນຊ່ວຍຈັກໜຶ່ງເຄື່ອງໄວ້ໃຫ້ພໍ່ທອງເຫຼືອງເຮົາ. ນີ້ ດິນບໍ່ໃຫ້ເວົ້າເລີຍຄວາມງາມພີ່ນ້ອງ. ເຂດນີ້ນີ້ຈະເປັນນ້ຳໝົດພີ່ນ້ອງໃນຕອນໜ້າ ເພາະຊ່ວງລະດູຝົນເນາະ ນ້ຳຈະເຂົ້າມາໝົດ. ອັນນີ້ພວກເຮົາກໍຊິໄດ້ເອົາລົງໝົດແລ້ວນີ້ ເອົາລົງໝົດເລີຍ ເພາະເປັນກາງນາພີ່ນ້ອງເອີຍ. ອັນນີ້ເປັນໄມ້ບານປະຕູເນາະ ປະຕູຫ້ອງນ້ຳ ປະຕູເຮືອນພໍ່ທອງເຫຼືອງເຮົາ ເຂົາເຈົ້າມາຜ່າກັນຢູ່ນີ້. ແຕ່ລະມື້ບ່າວບຸນນຳກໍບໍ່ແມ່ນຢູ່ລ້າໆເດ້ພີ່ນ້ອງເອີຍ ວຽກຫຼາຍໆເນາະ ໄປຈັກໃດຕອນໃດ. ແຕ່ວ່າພູມໃຈພີ່ນ້ອງເນາະ ທີ່ວ່າພວກເຮົາສູ້ໄດ້ດິນຕອນນີ້ໃຫ້ເຂົາເຈົ້າ. ໂອ້ ງາມຫຼາຍພີ່ນ້ອງເອີຍ ງາມຫຼາຍເດ້ ນີ້. ເຫັນບໍ່ ຂີ້ກະເດືອນເຮົາເອົາມາແລ້ວເດ້ພີ່ນ້ອງເອີຍ ເປັນດິນມີຂີ້ກະເດືອນເດ້ ພຸ້ນນະ ນ້ຳເຫັນບໍ່ ນ້ຳກໍຍັງຊຶມແລ້ວເດ້ພີ່ນ້ອງເອີຍ ຂະໜາດບໍ່ແມ່ນຍາມຝົນ. ລອງເບິ່ງເນາະ ບາງເທື່ອເຮັດນາໄດ້ນີ້ ເຮັດອັນໜອງປາໄດ້ແຮງຄັກແຫຼະ. ໜອງປານີ້ເຮົາຈະໄດ້ຊອກເບິ່ງຈຸດທີ່ກະວ່າມັນເກັບນ້ຳພີ່ນ້ອງເອີຍ. ຄິດວ່າໜ້າຈະເປັນເຂດນີ້ແຫຼະ ເຂດຕ່ຳທີ່ສຸດນະ. ເຫັນບໍ່ ນ້ຳນີ້ກໍຖືວ່າມີນ້ຳເດ້ພີ່ນ້ອງເອີຍເນາະ ນີ້. ອັນນີ້ບໍ່ຮູ້ອອກມາຈາກຫຍັງນີ້ ແຕ່ເປັນບໍ່ນ້ຳພີ່ນ້ອງເອີຍ ນະ. ໂອ້ ແທ້ເດ້ນີ້ນະ. ໂອ້ ເຮັດໜອງປາແທ້ໆພີ່ນ້ອງ. ເອົາລົດຈົກໆຈັກ 2 ແມັດເນາະ ຫຼືວ່າມັນອອກມາຈາກຮາກໄມ້ບໍ ຫຼືວ່າຈັ່ງໃດ? ລອງເບິ່ງຕົວຈິງເນາະພີ່ນ້ອງເນາະ. ນີ້ ເຂດນີ້ເຂດທີ່ວ່າຫຼຸບທີ່ສຸດແລ້ວນີ້ ເຂດນີ້. ໂອ້ ຊອດລະທາງນີ້ ທາງນີ້ກໍໂມະທາງນີ້. ເບິ່ງດູພີ່ນ້ອງ ໂອ້ ອັນນີ້ມັນຮາກໄມ້ເນາະ ແຖວບ່ອນເມື່ອກີ້ນະ ວ່າອັນນັ້ນ. ໂອ້ ອັນນີ້ຕົ້ນກ້ວຍ ຊຸ່ມຢູ່ເດ້ເນາະ. ໂອ້ ຕົ້ນກ້ວຍຢູ່ໃສຈະມີນ້ຳຢູ່ຫັ້ນພີ່ນ້ອງເອີຍ. ນີ້ ຊຸ່ມໝົດເລີຍເຂດນີ້. ເຂດນີ້ນີ້ເປັນຊຸ່ມພີ່ນ້ອງ. ຫຼືວ່າຈະມີນ້ຳບໍ່ເວີຍ ເປັນຕາເຮັດຢູ່ເດ້. ເນາະ ແມ່ນຫັ້ນແຫຼະ ວ່າແນ່ ເພິ່ນວ່າບໍ່ທັນແລ້ວເດ້ນີ້. ຈັກຊິ ເຮັດນາໄດ້ບໍ່ນີ້? ປີນີ້ບໍ່ທັນເຮັດເທື່ອພໍ່. ປີນີ້ບໍ່ເຮັດເທື່ອ. ໂດຍ ເອົາທຶນມັນກ່ອນຫວາ. ແມ່ນລະ ເອົາປູກເອົາອັນນັ້ນໃຫ້ກ່ອນ ເພາະວ່າມັນບໍ່ຮູ້ວ່າຈະໝົດເທົ່າໃດນະ. ອັນນັ້ນ ເມື່ອກີ້ລົມວຽກທາງນາຍຊ່າງເພິ່ນເນາະ ໜ້ອຍໜຶ່ງ. ບອກວຽກບອກງານເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ໝົດນີ້ແລ້ວພີ່ນ້ອງເອີຍ. ອັນນີ້ກໍຊິແມ່ນໄດ້ຕັດອອກເນາະ ໄດ້ຈູດ. ໂອ້ ໄມ້ສັກຕົ້ນໃຫຍ່ແລ້ວເດ້ ພຸ້ນໄມ້ໄຜ່. ໂອ້ ພີ່ນ້ອງເອີຍ ກໍໜ້າເສຍດາຍຢູ່ ແຕ່ມັນຖືກໄຟລາມແລ້ວ. ອັນນີ້ຂອບເຂດທີ່ວ່າໄຖເນາະ ອັນນີ້ເນາະ ໄຖແລ້ວ ປູກມັນຕົ້ນນັບແຕ່ນີ້ຂຶ້ນໄປພຸ້ນແຫຼະ. ນີ້ເປັນເຂດທີ່ຈະປູກມັນຕົ້ນ. ໄປເລາະເບິ່ງພີ່ນ້ອງເອີຍ ຕອນເວັນ. ນີ້ສຽບງ່າຍລະບາດນີ້. ປາລົດມານີ້ ຫາກວດນີ້ຕື່ມກ່ອນເນາະ ຫາໄຖນີ້ ເຂດເທິງນີ້ໃຫ້ມັນສຳເລັດກ່ອນ. ໃຫ້ສາວລີກັບເຂີຍສຽບເອົາ. ມັນເປັນຜັກພີ່ນ້ອງ ຜັກຫັ້ນ ຕໍ່ໄປລະເປັນພຽງລຸ່ມຫັ້ນກໍຊິແມ່ນເອົາໄວ້ເຮັດນາເນາະ. ໂອ້ ໝາກຫີນຫຼາຍເດ້ພີ່ນ້ອງ ເຂດນີ້ນະ ນີ້ ກໍໄດ້ບັກໃຫຍ່ ບໍ່ງາມເນາະ ຢູ່ເທິງພີ້. ໂອ້ ດິນບໍ່ງາມຢູ່ເທິງເບື້ອງນີ້ ຝັ່ງນີ້ຈະບໍ່ງາມປານໃດເນາະ. ນີ້ຊິໄດ້ຈູດໝົດລະນີ້. ໂອ້ ຍ່າງຈົນເມື່ອຍພີ່ນ້ອງ ຂະໜາດບໍ່ໝົດເທົ່າໃດ ບໍ່ໄດ້ຖາງໄປພຸ້ນໝົດເທື່ອ. ອັນນີ້ກໍເຄິ່ງໜຶ່ງຊື່ໆ ພີ່ນ້ອງ. ເຄິ່ງໜຶ່ງ ຮອດຫົວໄຮ່ລະ. ຂີ້ເຫຼັກ ໂອ້ ອັນນີ້ເຫັນບໍ່ ມັນເກົ່າທີ່ເຂົາເຈົ້າສຽບມາກ່ອນເນາະ. ປີໜ້າຄ່ອຍວ່າກັນຕໍ່ພີ່ນ້ອງທາງນັ້ນເນາະ. ປີນີ້ນີ້ເວົ້າທາງນີ້ກ່ອນ ນີ້ ໄຖໝົດລະນີ້. ແລ້ວສົງການມັນສຽບມັນໃສ່ກັນແມ່ນ ໂອ້ ສຸດຍອດແລ້ວບາດນີ້. ສາວລີບໍ່ເຫັນເທື່ອເດ້ ສາວລີມາແຕ່ຮືສອງມື້ຫັ້ນ ລາວກໍບໍ່ໄຫວລາວວ່າ ເມື່ອຍອ້າຍ ມັນຄືວ່າແຫຼະເນາະ ມັນໜັກຫຼາຍ ກໍເລີຍວ່າເອົາລົດຟອດມາໃສ່ເອົາ. ຝັ່ງນີ້ເນາະ ໂອ້ ກ້ວຍນ້ຳວ້າ ນີ້ທາງອັນເຈົ້າຂອງລົດມາຈູດເດ້ຫັ້ນນະ. ເຮີ້ຍ ອັນນີ້ສາຍໄຟອີ່ຫຍັງ? ຫຶ? ສາຍໄຟລົດຟອດເດ້ນີ້ນະ ເຮຍ. ຄືນນີ້ຈະໄດ້ເຈາະເສັ້ນທາງ. ອ້າວ ອັນນີ້ມັນຕຸກນ້ຳອີ່ຫຍັງ? ແກນລອນລຸ້ນເກົ່າເດ້ພີ່ນ້ອງເອີຍເນາະ. ໄປໄວ້ພີ້ກ່ອນ. ລຸ້ນທີ່ເກົ່າໆຕະກີ້ເດ້ພີ່ນ້ອງເອີຍ ແບບນີ້ ເຫັນສະໄໝອັນຍຸກ 90 ເນາະ ໄປຕັກນ້ຳໃຫ້ພໍ່ໃຫ້ແມ່ພີ່ນ້ອງເອີຍ. ເຈາະເສັ້ນທາງນີ້ເນາະ ເມື່ອວານນີ້ກໍອະນາໄມລຸ່ມຍັງບໍ່ທັນແລ້ວເທື່ອ. ປະໂທ້ ຍັງໄວເຕີບພີ່ນ້ອງເອີຍ ຍ່າງມາແຕ່ພຸ້ນມານີ້ ເທື່ອຍັງບໍ່ທັນຊອດເທື່ອເດ້ນັ້ນເນາະ. ເຂດເປົ້າໝາຍທີ່ເຮົາປັກຫຼັກ ກໍຊິໄດ້ຈົ່ງໄວ້ເປັນປ່າຕົ້ນນ້ຳເດ້ເນາະ. ເຮົາພັດທະນາສ່ຳນີ້ກ່ອນ. ສ່ວນລູກສ່ວນຫຼານເຂົາເຈົ້າມີປັນຍາ ມີຫົວຄິດ ກໍໃຫ້ເຂົາເຈົ້າງັບຕໍ່ ຫຼືວ່າບາງເທື່ອກໍຢູ່ຊ່ວງໄລຍະເຮົານີ້ແຫຼະ ລອງເບິ່ງຕົວຈິງ. ແຕ່ບ່າວບຸນນຳຄິດວ່າພັດທະນາເຂົ້າສ່ຳນີ້ກໍໜ້າຈະໂອເຄແລ້ວແຫຼະ. ກໍລອງເບິ່ງຕົວຈິງພີ່ນ້ອງເອີຍເນາະ. ໂທ້ ກວ້າງຂວາງເນາະພີ່ນ້ອງເນາະ. ມື້ນີ້ຈະໃຫ້ທາງເຂີຍມາເລາະຈູດ. ເມື່ອວານນີ້ກໍທາງເຈົ້າຂອງລົດຟອດກໍພາກັນເລາະຈູດໄດ້ເດ້ນີ້. ເຮັດທາງມາແນວນີ້ເລີຍ. ແດດແຮງໆ ກໍມາຈູດເລີຍອັນນີ້ນະ ຈູດໃສ່ຂຶ້ນເລີຍ. ກໍແຄ່ນແດ່ ບາດນີ້ໃສ່ເຂົ້າໂພດໃສ່ຫຍັງກໍຊິພໍງາມແດ່ບາດນີ້ເນາະພີ່ນ້ອງ. ສະອອນເດ້ພີ່ນ້ອງເອີຍ ລໍເບິ່ງຜົນຜະລິດປູກຂອງເຮົາບາດນີ້. ເອົາ ຖືວ່າແນວນັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ເພາະມາເບິ່ງທິດເບິ່ງທາງລະ ເບິ່ງບ່ອນທີ່ຈະເຮັດທາງເຮັດຫຍັງຮຽບຮ້ອຍແລ້ວເນາະ. ແລ້ວກໍຈະພົບກັນໃນຄລິບຕໍ່ໄປພີ່ນ້ອງເອີຍເນາະ. ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.